ວງນີ້ແມ່ນຊ່ວງເປີດຮ້ານເນາະ. ແມ່ນ ຖ້າ 3 ໂມງ 3 ໂມງ ຫຼື 4 ໂມງນີ້ ຫຼືວ່າ 2 ໂມງເຄິ່ງ ເຮົາຈະໄດ້ລົງມາເປີດຮ້ານ ແບບປັດກວາດຖູ ປະມານນີ້ ໄດ້ເບິດແບບສາມສີ່ດ້ານ ໄດ້ເບິດທຸກຢ່າງຫັ້ນນະ. ກໍຊິກິນນຳບໍ່ໄດ້ຫຼາຍປານໃດເນາະ ເພາະວ່າເຮົາຍັງມີວຽກເຮັດເນາະ. ແມ່ນ ກິນໄດ້ແບບດື່ມໄດ້ຢູ່ນີ້ນະ. ມື້ນີ້ມາແບບວ່າສົດໆບໍ່ມື້ນີ້? ແມ່ນ ສົດໆເລີຍ. ສະບາຍດີ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວອຸດປຽງຊາວລາວເດີທຸກຄົນ. ເປີດພາບມື້ນີ້ເນາະ ກໍມາຢູ່ຮ້ານຂອງສາວໂສດເຮົາເນາະທຸກຄົນ. ມື້ນີ້ສາວອຸດປຽງກໍມີໂອກາດເຂົ້າມາຫານ້ອງເພິ່ນອີກເທື່ອໜຶ່ງ. ຄົນສວຍກຳລັງທຳງານເນາະທຸກຄົນ. ອາໂທ້ ຖືລະ ຕື່ນແລງ ບໍ່ແມ່ນຕື່ນສວຍແລ້ວນີ້. ນ້ອງຢາດເນາະທຸກຄົນ. ຖູບ້ານກໍເປັນໄດ໋ ເຮັດກັບຄົງກັບເຂົ້າ ເຮັດອາຫານກໍເປັນ. ເພິ່ນຈະຢູ່ຮ້ານດຽວກັນເນາະ ກັບອັນນ້ອງວາດເພິ່ນ. ມື້ນີ້ມີໂອກາດມາສຳພາດນ້ອງວາດສະໜາເພິ່ນ ກໍເລີຍຖ່າຍພາບບັນຍາກາດຢູ່ໃນຮ້ານຂອງນ້ອງເພິ່ນໃຫ້ FC ເບິ່ງເນາະ. ກຳລັງຊິເປີດຮ້ານທຸກຄົນເດ້. ໃຜທີ່ວ່າຢາກມາຫຼິ້ນເນາະ ຢາກເບິ່ງ ຊິວ່າໃດ ບັນຍາກາດຢູ່ໃນຮ້ານເນາະ ກໍຊິເປັນປະມານນີ້ເລີຍເດີ. ກິນແລ້ວເຂົ້ານະນ້ອງຢາດ? ຍັງ ໜ້າຈະເປັນຕອນແລງເຫັນກິນອັນດຽວ ເພາະວ່າບໍ່ຄ່ອຍກິນເຂົ້າ ບໍ່ຢາກກິນເຂົ້າ. ໂອ້ ຈະພໍລະຈັ່ງຫຸ່ນດີ. ຫຸ່ນດີຫຸ່ນຟຽວ. ຖູລົດ ຂ້ອຍຢູ່ໃສກໍຮູ້ສຶກວ່າຄືອັນນັ້ນ ນ້ອງເພິ່ນຖູເຮືອນ ແມ່ນຖູຮ້ານຢູ່ເນາະ. ຢືນຢູ່ໃສກໍຄືວ່າ ຈັກວ່າແນວໃດ ຕອບແສງເນາະທຸກຄົນ. ຈັກໜ່ອຍຊິພາໄປເບິ່ງອັນເຄື່ອງດື່ມໃນຮ້ານເພິ່ນເນາະ ວ່າມີຫຍັງແດ່. ເຫງົາບໍ່ແຕ່ລະມື້? ກະເຫງົາຢູ່ ມີລູກຄ້າເຂົ້າມາ ຖ້າໄດ້ປິດສອງມື້ ລູກຄ້າເຂົາຊິບໍ່ມາ ຄັນໄດ້ເປີດ ໄດ້ເປີດຍາວ ຄັນໄດ້ປິດ ປິດຍາວເລີຍນີ້ນະ. ໂອ້ ປິດຊ່ວງສົງການເລີຍ. ລູກຄ້າກໍເລີຍອັນ ກຳລັງທະຍອຍເນາະ. ແມ່ນ. ກຳລັງທະຍອຍກັບສູ່ແບບສະພາບເດີມ. ບໍ່ໄດ້ເມົາຕິເນາະ ແຕ່ລະມື້ນີ້? ນິດໜ້ອຍ ເມົານິດໜ້ອຍ ນິດໜ້ອຍ. ບໍ່ວ່າຕິເນາະ. ໄດ້. ມາຖືກຊ່ວງເພິ່ນກຳລັງເປີດຮ້ານເນາະ. ແຕ່ລະມື້ນີ້ເປີດຮ້ານຈັກຄົນນ້ອງລະ? ກະສອງຄົນ ແບບວ່າ ທີ່ເອື້ອຍລົງມາສອນ ທີ່ເອື້ອຍລົງມາສອນ ເປີດສອງຄົນ. ຮ້ານນ້ອຍເນາະ ບໍ່ເມື່ອຍດອກເນາະ. ຢາກຕອບແສງທຸກຄົນເລີຍ. ພາໄປເບິ່ງທາງນັ້ນກ່ອນ. ເບິ່ງນ້ອງ ເບິ່ງນ້ອງທຳງານທຳການ. ໜ້າຮັກ ໜ້າຮັກ ສາວໜ້າຮັກ. ເຮັດແລ້ວບັດນີ້ຍໍອັນນັ້ນອອກບໍ່ບັດນີ້? ຊິຖ່າຍໃຫ້ເບິ່ງວ່າ ອັນ ເຮັດວຽກເຮັດງານເປັນປະມານໃດ. ໂອ້ ໜັກອະ. ຕອນອັນ ຕອນໄມ່ມີແຟນເລີຍນະ. ຕອນໄມ່ມີແຟນຄ່ະ. FC ຢ່າດຣາມາ ສາວປຽກຢືນເບິ່ງເນາະ. ຢ່າດຣາມານະຄະ. ເອົາໄປກ່ອນ ບໍ່ໄດ້ຊ່ອຍນ້ອງເພິ່ນ ເພາະວ່າ ໂອ້ ອອກແດດບໍ່ໄດ້. ຮຶບ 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 ອ້າຕູ ເປັນຜີເຜົາແດດບໍ່ໄດ້. ໄປເຂົ້າໃນ ເຂົ້າໃນ. ເປັນ ໂອ້ ຮ້ອນໝົດເລີຍອະ. ຮ້ອນບໍ່? ຮ້ອນໝົດເລີຍ ຮ້ອນ. ໜຶ່ງ ສອງ ລົງເດີ. ກົດເຂົ້າມາ ຍໍຕິມຶງກະ. ປຶບ ໄດ້ບໍ່? ຮ້ອນມາກເລີຍ. ງາມຄືເກົ່າ. ແລ້ວລະບໍ່ບັດນີ້? ແລ້ວຕົວນີ້ບໍ່? ຍັງແຕ່ອັນນັ້ນ ເອົາ ອຸບ. ເຂີນຜູ້ບ່າວ ເຂີນຜູ້ບ່າວແຮງ. ເຂີນຜູ້ບ່າວນ້ອຍກີ້ນີ້ເນາະ. ມາເບິ່ງນ້ອງຢາດກັບນ້ອງວາດເຮັດວຽກເຮັດງານໜຶ່ງວັນເນາະທຸກຄົນ. ຫຼັງຈາກທີ່ວ່ານັ່ງສຳພາດເພິ່ນຫຼາຍແຕ່ລະມື້ ແລ້ວມື້ນີ້ກໍເລີຍວ່າພາມາເບິ່ງອັນພາບເຄື່ອນໄຫວ. ຊ່ວງນີ້ແມ່ນຊ່ວງເປີດຮ້ານເນາະ. ແມ່ນ ຖ້າ 3 ໂມງ 3 ໂມງ ຫຼື 4 ໂມງນີ້ ຫຼືວ່າ 2 ໂມງເຄິ່ງ ເຮົາຈະໄດ້ລົງມາເປີດຮ້ານແບບປັດກວາດຖູ ປະມານນີ້. ຖ້າເຮົາຕື່ນສວຍກໍ 3 ໂມງປະມານນີ້ ຫຼື 2 ໂມງ ຄັນຕື່ນໄວກໍຈະໄດ້ລົງມາຫຼິ້ນນຳ ກໍມາໄດ້ ຍິນດີຕ້ອນຮັບ. ຍິນດີຕ້ອນຮັບເນາະ. ແມ່ນ ກໍທາງຮ້ານເຮົາກໍອີກປະມານ 2 ທິດ ຫຼືວ່າອີກທິດໜຶ່ງກໍຊິໄດ້ລົງອາຫານເພີ່ມແລ້ວ. ໂອ້ ແບບນີ້ ໄດ້ເອົາອາຫານມາລົງເພີ່ມ. ແມ່ນ. ດຽວນີ້ມີອາຫານຈັກຢ່າງ? ກະຊິມີສີ່ຢ່າງ ແລ້ວກະມີທອດລູກຊີ້ນ, ທອດເຟຣນຊ໌ຟຣາຍ, ທອດເອັນງົວ ແລ້ວກະທອດໝູແດດດຽວ. ໂອ້ ກະໃຫ້ເຄື່ອງດື່ມເປັນເບຍບໍ່ ຫຼືວ່າຊັມເມີ. ແລ້ວກະຊິມີເປັບຊີ ນ້ຳດື່ມແບບນີ້ ເບຍຄອລລາເຈນບໍ່. ມີຢາກຮ້ອງເພງຄາຣາໂອເກະກໍໄດ້ບໍ່? ໄດ້. ຖາມເຜື່ອໄວ້ເນາະ. ໂດຍ. ທັງເສີບແລ້ວກະກິນນຳກໍໄດ້. ທາງນ້ອງບໍ ກະຊິມີຕຳແໜ່ງກະຄືເຮັດອາຫານບໍ່ ຫຼືວ່າມານັ່ງກິນເບຍໃຫ້ລູກຄ້າ ຫຼືວ່າມາເທກແຄລູກຄ້າແບບນີ້. ໂອ້ ໄດ້ເບິດແບບສາມສີ່ດ້ານ ໄດ້ເບິດທຸກຢ່າງຫັ້ນນະ. ຄັນຊິກິນນຳບໍ່ໄດ້ຫຼາຍປານໃດເນາະ ເພາະວ່າເຮົາຍັງມີວຽກເຮັດເນາະ. ແມ່ນ ກິນໄດ້ແບບດື່ມໄດ້ຢູ່ນີ້ນະ. ມື້ນີ້ມາແບບວ່າສົດໆບໍ່ມື້ນີ້? ແມ່ນ ສົດໆເລີຍ ແບບບໍ່ທັນໄດ້ແບບລົງມາເປີດຮ້ານຫັ້ນນະ ແບບດົນໆເທື່ອໜຶ່ງໄດ້ຊິໄດ້ໃສ່ ບໍ່ໄດ້ໃສ່ຄູ່ມື້ເດ້. ເຮົາກໍຮູ້ສຶກ ມື້ນີ້ເຫັນອັນນ້ອງເພິ່ນໜ້າສົດເດ້ ມື້ນີ້ບໍ່ໄດ້ແຕ່ງໜ້າ ແມ່ນບໍ່? ລົງມາລະບາຍນ້ຳກ່ອນເນາະ. ແມ່ນ ແມ່ນ ຖ້າວ່າລົງມາລະບາຍຮ້ານແລ້ວ ແບບເຮັດທຸກຢ່າງແລ້ວ ເຮົາຊິມາອາບນ້ຳແຕ່ງໂຕລົງມານັ່ງຢູ່ຮ້ານແບບນີ້ນະ ຖ້າຮັບແຂກ ຫຼືວ່າລົງມາຫຼິ້ນຫັ້ນນະ. ໂດຍ ໄປງານເຂົ້າງານເນາະ. ແມ່ນ. ຍັງເຫຼືອຫຍັງບັດນີ້? ເຊັດໂຕບໍ່ບັດນີ້? ບັດນີ້ກໍຍັງເຫຼືອແຕ່ເຊັດໂຕກັບແບບລົງແບບວ່າອາຫານ ຫຼືວ່າຫຍັງປະມານຢ່າງນີ້ ແລ້ວກໍແລ້ວກໍຂຶ້ນໄປອາບນ້ຳ ຂຶ້ນໄປອາບນ້ຳແລ້ວກໍລົງມາ ແຕ່ງໂຕແລ້ວກໍລົງມາ. ໂດຍ ຮ້ານ ກໍປ່ຽນກັນສາມຄົນ ກະຜູ້ໜຶ່ງຊິໄປຕະຫຼາດບໍ່ ຫຼືຜູ້ໜຶ່ງອາບນ້ຳ ຜູ້ໜຶ່ງນັ່ງຖ້າຢູ່ຮ້ານແບບນີ້ນະ. ໂອເຄ ໄປ. 13 ໃນຫຼິ້ນກະຄື 14 ນີ້ເຂົາມາຈັດວັນເກີດຢູ່ໃນຮ້ານເດ້ ແລ້ວກະເລີຍ ອັນນັ້ນເລີຍ ຫຼິ້ນເລີຍ ແລ້ວກະວັນທີ 15 16 ກໍບໍ່ໄດ້ໄປຫຼິ້ນໃສ ນອນຢູ່ເຮືອນ. ວັນເກີດເຈົ້າເອງ? ບໍ່ ວັນເກີດແບບ ລູກຄ້າ. ແມ່ນ ລູກຄ້າເຂົາມາຈັດຫັ້ນນະ. ອີກສອງມື້ບໍ່ໄດ້ຫຼິ້ນ ບໍ່ໄດ້ໄປຫຼິ້ນໃສ ກໍຄືນອນຢູ່ຮ້ານ. ແມ່ນ. ພັກຜ່ອນ ຫຼືວ່າເງິນເບິດ? ເງິນເບິດ ກໍຄືເງິນເຮົາບໍ່ມີຫັ້ນນະ ກໍເລີຍແບບພັກຜ່ອນ. ເພື່ອໃຫ້ມັນດູດີເນາະ ຕ້ອງຮຽກວ່າພັກຜ່ອນ. ແມ່ນ ເພື່ອແບບວ່າໃຫ້ກຽດຕົວເອງຫັ້ນນະ ວ່າເຮົາບໍ່ມີເງິນເນາະ ງ່າຍໆ. ທີ່ແທ້ເງິນເບິດ. ທີ່ແທ້ເງິນເຮົາເບິດຫັ້ນນະ. FC ກໍບອກວ່າພາກັນໄປຫຼິ້ນເນາະ. ແມ່ນ FC ກໍບໍ່ ງານມາພັກກໍບໍ່ມີ FC ມາຫາເນາະ. ແມ່ນ. ສົງການກີ້ນີ້ບໍ່ມີຜູ້ບ່າວມາຫາບໍ່ຊະ? ບໍ່ ບໍ່ມີເດ້ ມີແຕ່ສົງການກໍນອນສອງມື້ ເງິນເບິດ ເງິນເດືອນກໍຍັງບໍ່ອອກຫັ້ນນະ ກໍເລີຍຈຳເປັນຕ້ອງນອນຫັ້ນນະ. ຢ່າວ່າຈັດໜັກຈັດເຕັມສົງການນີ້. ບໍ່ ບໍ່ໄດ້ໄປຫຼິ້ນໃສ. ໂດຍ ໄດ້ຄຸຍກັບຜູ້ບ່າວຢູ່ບໍ່ທຸກມື້? ກະຖ້າມີຄົນແຊັດມາກະຄຸຍ ຄັນບໍ່ມີຄົນແຊັດກະບໍ່ໄດ້ຄຸຍ. ສ່ວນຫຼາຍເພິ່ນຊິທັກແຊັດບໍ່ ຫຼືວ່າໂທຫາເລີຍ? ສ່ວນຫຼາຍກະຊິມີໂທແຊັດແດ່. ເຮັດວຽກເຮັດງານແຕ່ລະວັນຂອງນ້ອງເພິ່ນເນາະ ຊີວິດປະຈຳວັນ. ທຳອິດນີ້ກໍລ້າງຖ້ວຍບໍ? ຕື່ນມານີ້ແມ່ນລ້າງຖ້ວຍລ້າງບ່ວງບໍ? ຖ້າເຮົາລ້າງໄວ້ແຕ່ຄືນນີ້ກໍຊິບໍ່ໄດ້ລ້າງໃດ໋ ຖ້າວ່າເຮົາລ້າງ ມັນຍັງບໍ່ທັນລ້າງ ກໍຕື່ນເຊົ້າມາປະມານ ເອົາງ່າຍໆກໍບໍ່ໄດ້ເຊົ້າແລ້ວແຫຼະ 12 ໂມງ ຫຼືວ່າບ່າຍໂມງ ບາງມື້ກໍ 11 ໂມງນີ້ແຫຼະ ຕື່ນມາເຮົາກໍຊິລົງມາລ້າງຖ້ວຍ ຫຼືວ່າໄປນັ່ງລົງນັ່ງຫຼິ້ນກ່ອນ ຫຼືວ່າຫຼິ້ນໂທລະສັບແບບນີ້ນະ ກໍຊິໄດ້ເປີດຮ້ານ ແລ້ວເຮົາຈັ່ງເປີດ ລ້າງຖ້ວຍລ້າງບ່ວງ ແລ້ວກໍມາເປີດຮ້ານແບບນີ້. ໂດຍ. ຍັງຫຼາຍ. ຮ້ານເພິ່ນຈະມີຢູ່ສາມຄົນ ສາມຄົນ ທີ່ເປັນເຈົ້າຂອງຮ້ານສອງເນາະ ກໍຄືນ້ອງຢາດນີ້ເພິ່ນເປັນພະນັກງານຢູ່ໃນຮ້ານນີ້. ມີແຕ່ວ່າຈະຖ່າຍໃຫ້ເບິ່ງປະມານນີ້ກ່ອນເນາະທຸກຄົນ ຈະໃຫ້ນ້ອງເພິ່ນໄປອາບນ້ຳອາບໃນ ແຕ່ງໂຕເນາະບັດນີ້ເນາະ ເພາະວ່າແລ້ວວຽກເພິ່ນແລ້ວເດ້. ໄປອາບນ້ຳບໍ່ບັດນີ້? ແມ່ນ ວັນນີ້ກໍຄືຊິໄດ້ໄປອາບນ້ຳ. ໂອເຄ. ໄປອາບນ້ຳ ແຕ່ງຕົວແລ້ວລົງມາທຳງານ. ແມ່ນ. ຍັງບໍ່ໄດ້ກິນເດ້ ມີແຕ່ ເອົາງ່າຍໆ ກິນເຂົ້າຄາບດຽວ ເຮົາເຄີຍບັດນີ້ນະ ມັນບໍ່ຢາກ ແບບ ຂາກາງຄືນກໍບາງທີຄັນຢາກກໍເຮັດກິນຫັ້ນນະ ມັນກໍຊິມີແບບ ໄດ້ບຸນດີເນາະ. ອັນນີ້ອ້ວນ. ໂອເຄ. ສະບາຍດີເດີ ສະບາຍດີ FC ແດ່ ບາຍບາຍ.